ເນາະ ສະບາຍດີທຸກຄົນເນາະ. ດຽວວັນນີ້ຈະມາສາທິດເນາະ ວິທີການໃສ່ຮ່ອງຊິມແບບຖືກວິທີເນາະ. ອັນນີ້ຖ້າເຮົາເອົາຊິມລາວໃສ່ເຂົ້າໄປເນາະ ມັນຈະຂຶ້ນແບບນີ້ ກໍຄື SIM not valid ເນາະ ຫຼື SIM not support ຫຍັງກໍແລ້ວແຕ່ເນາະ. ອັນນີ້ເຂົາເອີ້ນວ່າຕິດລັອກຊິມເນາະ ມາແຕ່ຕ່າງປະເທດ. ເວລາເຮົາເອົາຊິມລາວໃສ່ເຂົ້າໄປ ອັນນີ້ວິທີການຮ່ອງຊິມເນາະ ກໍຄືເຮົາຈະໃສ່ຕົວເລກນີ້ເນາະ ກໍຄືເຂົາເອີ້ນວ່າ ICCID ເນາະ. ຕົວນີ້ມັນຈະມີ 20 ຕົວເລກ. ຕົວນີ້ເວລາທີ່ເຮົາໃສ່ເຂົ້າໄປແລ້ວເນາະ ຕົວເລກຕົວນີ້ເນາະ ມັນຈະເປັນແບບເຄື່ອງທີ່ເຮົາປົດລັອກໄດ້ເລີຍ ກໍຄືປົດລັອກຖາວອນແຫຼະ. ຈະໃຊ້ໄດ້ທຸກຊິມເນາະ 3G 4G ເລີຍເນາະ ໃຊ້ໄດ້ທຸກຊິມເນາະ. ແລ້ວເລກຕົວນີ້ມັນຈະຈື່ຄ່າໄວ້ໃນເຄື່ອງເຮົາເນາະ. ເວລາເຮົາໃສ່ເຂົ້າໄປແລ້ວ ຖ້າເຮົາອັບເດດເວີຊັນ ກໍຍັງມີສັນຍານຢູ່ເນາະ. ມີແຕ່ຂໍຢ່າງດຽວ ຢ່າໄປລ້າງເຄື່ອງໃໝ່ເນາະ ກໍຄືໄປຣີສະຕໍເຄື່ອງ. ຖ້າຣີສະຕໍເຄື່ອງປຶບ ຈະຕ້ອງໄດ້ໃສ່ເລກພວກນີ້ໃໝ່ເນາະ. ວິທີການໃສ່ຮ່ອງຊິມເນາະ ອັນນີ້ເປັນຮ່ອງຊິມເນາະ ໃຫ້ເຮົາປະກົບເຂົ້າໄປໃນຖານຊິມກ່ອນເນາະ. ຫຼັງຈາກນັ້ນເຮົາກໍເອົາຊິມຫຼັກໃດກໍໄດ້ເນາະ ຂອງຢູ່ລາວເຮົານີ້. ສ່ວນຕົວເລກຕົວນີ້ເນາະ ມັນຈະມີການປ່ຽນແປງຕະຫຼອດເນາະ ຕົວນີ້. ຖ້າໃຜຢາກໄດ້ເນາະ ຊິອິນບັອກມາກໍໄດ້ ຫຼືຢູ່ໃນກຸ່ມເນາະ ບາງທີຂ້ອຍກໍໂພສໃຫ້ຢູ່ຕະຫຼອດເນາະ. ເຮົາກໍໃສ່ເຂົ້າໄປເນາະ. ທາງນີ້ມັນຈະເປັນຮ່ອງຊິມເນາະ ແລ້ວກໍເອົາຊິມປະກົບເຂົ້າໄປ. ຄັນເວລາໃສ່ເຂົ້າໄປປຶບເນາະ ມັນຈະຕິດໜ້າ activate ກໍຄືໃຫ້ active ໃໝ່ເນາະ. ເຮົາກໍກົດປຸ່ມ home ກໍຄືເຂົ້າໄປໃຫ້ມັນເປັນໜ້າໄອ້ທີ່ມັນຖາມ SIM lock ຄືເກົ່າເນາະ. ມັນຈະຂຶ້ນໜ້ານີ້. ຖ້າເຮົາຢາກໃສ່ເລກ ICCID ໄດ້ຈັ່ງໃດເນາະ ເຮົາຕ້ອງຕາມວິທີນີ້ເລີຍເນາະ ກໍຄືກົດປຸ່ມ home ອັນໜຶ່ງ ເຂົ້າໂທສຸກເສີນເນາະ ຕົວສີແດງນີ້ ໃຫ້ເຮົາພິມວ່າ ໄມ້ດາວ 5005 ໄມ້ດາວ 7672 ໄມ້ດາວ. ບາງຮ່ອງຊິມເນາະ ຈະໃສ່ເປັນ 5858 ບາງໂຕຈະເປັນເລກສູນໂຕດຽວເນາະ ແຕ່ວ່າໂຕນີ້ຈະເປັນ 00 ແລ້ວກະສີ່ຫຼ່ຽມໃສ່ ແລ້ວກະເຮົາກົດໂທອອກເລີຍເນາະ ຕາມນີ້ເລີຍເນາະ ແລ້ວກະກົດໂທອອກ. ມັນຈະຂຶ້ນມາແບບນີ້ ໃຫ້ເຮົາເລື່ອນລົງມາສຸດໆເລີຍເນາະ. ມັນຈະມີຄຳວ່າ edit ICCID ເຫັນບໍ່? ຄລິກເຂົ້າໄປ ເຮົາຄລິກເຂົ້າໄປຕົວນີ້ edit ICCID ເນາະ ຄລິກເຂົ້າໄປ ມັນຈະຂຶ້ນໃຫ້ເຮົາເປັນ 20 ຕົວເລກແບບນີ້ເນາະ ມັນຂຽນແບບນີ້ 20 ຕົວເລກເນາະ ICCID ໃຫ້ເຮົາພິມແລ້ວໃສ່ເລີຍເນາະ ຕົວນີ້. ບໍ່ຈຳເປັນຕ້ອງມາພິມຕາມຂ້ອຍເດີເນາະ ເພາະວ່າມັນຈະອັບເດດຕະຫຼອດ ມັນອັບເດດຕົວໃໝ່ ຕົວນີ້ກໍໃຊ້ບໍ່ໄດ້ເນາະ. ໃສ່ຄົບ 20 ຕົວເລກເນາະ ໃຫ້ເຮົາກົດເຊັນບາດໜຶ່ງເນາະ ມັນຈະຂຶ້ນມາແບບນີ້ ໃຫ້ເຮົາກົດ accept ບາດໜຶ່ງເນາະ. ຈາກນັ້ນໃຫ້ເຮົາແທງຊິມອອກ ບໍ່ຕ້ອງວາດເຄື່ອງກໍໄດ້ເນາະ ແທງຊິມອອກບາດໜຶ່ງ ແລ້ວກໍໃສ່ເຂົ້າໄປໃໝ່. ມັນຂຶ້ນໜ້າ activate ອີກເທື່ອໜຶ່ງເນາະ ເຮົາກໍ active ໃໝ່ອີກເທື່ອໜຶ່ງເນາະ. ເນາະ ໃຫ້ເຮົາສັງເກດເບິ່ງດີໆເນາະ ຕົວນີ້ມັນຈະເປັນສັນຍານຫຼອກຊື່ໆເນາະ ແລ້ວໃຫ້ເຮົາກົດ continue ໄປເນາະ. ຖ້າມັນຂຶ້ນ ມັນຈະຕ້ອງຂຶ້ນເປັນເຄືອຂ່າຍເລີຍເນາະ ເປັນຊື່ເຄືອຂ່າຍເລີຍ. ແບບນີ້ເນາະ ມັນຈະຂຶ້ນເປັນ Unitel ແບບນີ້ເນາະ ແລ້ວກະປຶບ ເຂົ້າໜ້າຈໍປົກກະຕິເນາະ. ອັນນີ້ໝາຍເຖິງວ່າເນາະ ປົດແລ້ວແລ້ວເນາະ ກໍຄືແລ້ວເນາະ. ອັນນີ້ຖ້າເຮົາໃສ່ ICCID ເຮົາສາມາດກົດເບິ່ງເງິນເບິ່ງຫຍັງໄດ້ປົກກະຕິເລີຍເນາະ ຕົວນີ້ ກົດເບິ່ງເງິນເບິ່ງຫຍັງ ແລ້ວກໍໂທອອກໄດ້ປົກກະຕິເນາະ ຕົວນີ້. ແລ້ວເນາະ ອັນນີ້ເປັນວິທີການໃສ່ຮ່ອງຊິມເນາະ. ອັນນີ້ແປັບໜຶ່ງ ມັນອັນນັ້ນໃໝ່ໜ້ອຍໜຶ່ງເນາະ. ເນາະ ເຮົາກໍໂທອອກ ສາມາດໂທອອກໄດ້ປົກກະຕິເລີຍເນາະ. ຍິນດີຕ້ອນຮັບທ່ານເຂົ້າສູ່ Unitel. ເນາະ ອັນນີ້ກໍເປັນວິທີການເນາະ ໃນການຮ່ອງຊິມເນາະ ປົດລັອກສັນຍານເຄື່ອງນອກເນາະ. ອັນນີ້ບໍ່ແມ່ນການປົດລັອກຖາວອນເນາະ ເປັນການປົດແບບໃສ່ຮ່ອງຊິມເນາະ ກໍຄືບໍ່ຖາວອນແຫຼະວ່າຊັ້ນຊະ. ຄັນຖາວອນຈະແມ່ນອີກວິທີເນາະ ກໍຄື ຕົວນັ້ນຈະກົດຜ່ານອີເມວເນາະ. ແລ້ວສຳລັບແນວທາງນີ້ກະເອົາໄປໃຊ້ໄດ້ເລີຍເນາະ.